ໃນວັນທີ 21 ຕຸລາ 2025 ນີ້, ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ສະຫາຍພົນຈັດຕະວາ ຫຸມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງ ພ້ອມຄະນະ ໄດ້ເຄື່ອນໄຫວເຮັດວຽກຢູ່ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ພ້ອມທັງເຜີຍແຜ່ເຊື່ອມຊຶມຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ. ເຂົ້າຮ່ວມມີສະຫາຍພັນເອກ ອະນຸສິນ ສັກປະເສີດ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ມີຄະນະພັກ, ຄະນະກອງບັນຊາການ, ຫົວໜ້າພະແນກ, ຮອງພະແນກ, ຫົວໜ້າກອງຮ້ອຍ, ຮອງກອງຮ້ອຍ, ຄ້າຍຄຸມຂັງດັດສ້າງ, ພ້ອມດ້ວຍສະມາຊິກພັກ ແລະ ນາຍຕຳຫຼວດຫຼັກແຫຼ່ງ ພາຍໃນກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳເຂົ້າຮ່ວມ. ສະຫາຍພົນຈັດຕະວາ ຫຸມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ບົດໂອ້ລົມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບສະໄໝທີ 6. ເຊິ່ງກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ໄດ້ເປີດຂຶ້ນໃນວັນທີ 5 ສິງຫາ ແລະ ສຳເລັດລົງໃນວັນທີ 6 ສິງຫາ 2025 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ ພາຍໃຕ້ການເປັນປະທານຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມີແຂກຮັບເຊີນ, ຜູ້ແທນກອງປະຊຸມ ແລະ ພະນັກງານປະຕິວັດອາວຸໂສບຳນານເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ເປັນເອກະສັນຮັບຮອງເອົາທິດທາງ, ຄາດໝາຍ ແລະ ແຜນການວຽກງານຈຸດສຸມໃນ 5 ປີຕໍ່ໜ້າ 2025-2030 ເປັນຕົ້ນແມ່ນ ສືບຕໍ່ປະຕິບັດ ສີ່ແຜນງານ, 29 ໂຄງການວຽກງານວິຊາສະເພາະ. ພ້ອມດຽວກັນນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່ ບົນພື້ນຖານໃຊ້ສິດປະຊາທິປະໄຕຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກເລືອກຕັ້ງ 31 ສະຫາຍ ແລະ ເລືອກໄດ້ 27 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາຄະນະປະຈຳພັກກະຊວງເກົ້າສະຫາຍ, ປະກອບມີ ສະຫາຍພົນເອກ ວິໄລ ຫຼ້າຄຳຟອງ, ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ສະຫາຍພົນຕີ ສຸລິນະ ແກ້ວປະເສີດ, ສະຫາຍພົນຈັດຕະວາ ນາງ ລີວົງ ລາວລີ, ສະຫາຍພົນຈັດຕະວາ ໜູຈອນ ກ້ອນທອງດຳ, ສະຫາຍພົນຈັດຕະວາ ຄອນສະຫວັນ ສົມພາໄຊ, ສະຫາຍພົນຈັດຕະວາ ແອນ ອຸ່ນອະນົງນຸດ, ສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ, ສະຫາຍພົນຈັດຕະວາ ປະລິນຍາເອກ ສີສົມໄຊ ແກ້ວບຸນພັນ. ກອງປະຊຸມຍັງໄດ້ເປັນເອກະສັນຢ່າງສົມບູນ ເລືອກເອົາເລຂາ, ຮອງເລຂາ ປະກອບມີ ສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນເລຂາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ, ເລືອກເອົາສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ແລະ ສະຫາຍພົນຕີ ສຸລິນະ ແກ້ວປະເສີດ ເປັນຮອງເລຂາ. ກອງປະຊຸມໄດ້ເປັນເອກະສັນເລືອກເອົາ ສະຫາຍພົນຈັດຕະວາ ນາງ ລີວົງ ລາວລີ ເປັນປະທານກວດກາ, ສະຫາຍພົນຈັດຕະວາ ຊາຍຄອງ ເພັດສະວົງ, ສະຫາຍພັນເອກ ສຸພັນທອງ ໄຂຍະວົງ ແລະ ສະຫາຍພັນເອກ ສຸວັນ ທອງຈະເລີນ ເປັນຮອງປະທານກວດກາ. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈຳນວນ 20 ສະຫາຍ. ຈາກນັ້ນ, ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຍັງໄດ້ໃຫ້ກຽດໂອ້ລົມ ແລະ ເນັ້ນໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕະຫຼອດຮອດນາຍ ແລະ ພົນຕຳຫຼວດ ໃນທົ່ວກຳລັງປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ ຈົ່ງເຊີດຊູສະຕິປັນຍາ, ຄວາມເປັນແບບຢ່າງນຳໜ້າ ແລະ ຄວາມຮັບຜິດຊອບດ້ານການເມືອງຂອງຕົນໃຫ້ສູງຂຶ້ນເລື້ອຍໆ, ຍົກສູງບົດບາດການນຳພາຂອງພັກ ໃນການນຳພາຊີ້ນຳທຸກຂົງເຂດວຽກງານ ໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າ, ຕ້ອງມີການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ລະອຽດ, ມີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ, ປຶກສາຫາລືເປັນໝູ່ຄະນະ ເ ພື່ອເຮັດໃຫ້ອົງຄະນະພັກກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຢ່າງບໍ່ຢຸດຢັ້ງ. ແລ້ວກໍມີການຜັນແປໄປຢ່າງລະອຽດລະ